ວັນທີ 17 ກັນຍານີ້, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງການເມືອງກົມໃຫຍ່ຕຳຫຼວດຜູ້ເກົ່າ ແລະ ຜູ້ໃໝ່, ໂດຍການເຂົ້າຮ່ວມເປັນກຽດຂອງ ພົນຈັດຕະວາ ປະລິນຍາເອກ ວັນທອນ ສຸລິສັກ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ຕຳຫຼວດ, ມີຄະນະພັກ, ຄະນະບັນຊາ, ຫົວໜ້າພະແນກ, ຮອງພະແນກ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນໂທ ອຸໄທ ມະຫາວົງ ຮອງຫົວໜ້າຫ້ອງການເມືອງກົມໃຫຍ່ຕຳຫຼວດ ໄດ້ຕາງໜ້າໃຫ້ຫົວໜ້າຫ້ອງການເມືອງຜູ້ເກົ່າ ຜ່ານບົດສະຫຼຸບຫຍໍ້ການນຳພາຊີ້ນຳ ໃນການຈັດຕັ້ງການເຄື່ອນໄຫວວຽກງານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານດ້ານຕ່າງໆ ເປັນຕົ້ນດ້ານວຽກງານນຳພາການເມືອງແນວຄິດ, ໃນດ້ານການປັບປຸງກົງຈັກການຈັດຕັ້ງ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງແຕ່ລະໄລຍະ, ດ້ານຊຸກຍູ້, ຕິດຕາມ, ກວດກາໃນການປັບປຸງ ແລະ ກໍ່ສ້າງພັກຕາມຫ້າຫຼັກການສາມທິດຊີ້ນຳຂອງພັກ, ດ້ານການຄຸ້ມຄອງພະນັກງານ, ສ້າງແຜນກຳນົດຕຳແໜ່ງງານ, ແຜນກຳນົດພະນັກງານສືບທອດປ່ຽນແທນ ແລະ ບັນຈຸຊັບຊ້ອນພະນັກງານໃຫ້ເໝາະສົມກັບຄວາມຮູ້, ຄວາມສາມາດຂອງແຕ່ລະຄົນ ແລະ ອື່ນໆ. ໄລຍະຜ່ານມາ ຕໍ່ຜູ້ມີຜົນງານດີເດັ່ນ ແລະ ກົມກອງດີເດັ່ນ ກໍໄດ້ຮັບການຍ້ອງຍໍປະເພດຕ່າງໆ. ໃນນີ້ມີ ຫຼຽນໄຊພິລະອາດຫານ, ຫຼຽນໄຊແຮງງານ, ຫຼຽນກາແຮງງານ ຈຳນວນ 483 ໜ່ວຍ, ໃບຍ້ອງຍໍ, ໃບຊົມເຊີຍຂັ້ນຕ່າງໆ ຈຳນວນ 1,625 ໃບ ແລະ ອື່ນໆ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກ ມອບຮັບໜ້າທີ່ຮ່ວມກັນລະຫວ່າງ ພັນເອກ ບຸນຫຼວງ ວິໄລສຸກ ຫົວໜ້າຫ້ອງການເມືອງຜູ້ເກົ່າ ແລະ ພັນເອກ ວັນໄຊ ຈັນທະສຸກ ຫົວໜ້າຫ້ອງການເມືອງກົມໃຫຍ່ຕຳຫຼວດຜູ້ໃໝ່, ໂດຍມີ ພົນຈັດຕະວາ ປະລິນຍາເອກ ວັນທອນ ສຸລິສັກ ພ້ອມດ້ວຍຄະນະພັກ, ຄະນະບັນຊາ, ຫົວໜ້າພະແນກ, ຮອງພະແນກ ຮ່ວມເປັນສັກຂີພະຍານ.